ອງປະຊຸມສະຫຼຸບຕີລາຄາການປະເມີນພະນັກງານທີ່ຫັນລົງກໍ່ສ້າງຮາກຖານການເມືອງໃນໄລຍະ 3 ເດືອນທີ່ເມືອງຈຳປາສັກ. ໃນຕອນເຊົ້າຂອງວັນທີ 23 ຕຸລາ 2025 ນີ້ ທີ່ເມືອງຈຳປາສັກ, ຄະນະພັກເມືອງຈຳປາສັກໄດ້ຈັດກອງປະຊຸມສະຫຼຸບຕີລາຄາຜົນສຳເລັດການກໍ່ສ້າງຮາກຖານການເມືອງໄລຍະ 3 ເດືອນ ປີ 2025 ໂດຍໃຫ້ກຽດເປັນປະທານຂອງທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ພະແນກການຂອງແຂວງ, ຫົວໜ້າຄະນະຫ້ອງການພາຍໃນເມືອງ ແລະ ພະນັກງານຫັນລົງກໍ່ສ້າງຮາກຖານຂອງແຂວງປະຈຳເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມຂອງແຂວງ, ທັງເປັນຫົວໜ້າກອງກໍ່ສ້າງຮາກຖານ ໄດ້ຜ່ານບົດສະຫຼຸບຕີລາຄາຜົນສຳເລັດການກໍ່ສ້າງຮາກຖານການເມືອງໄລຍະ 3 ເດືອນ, ເຊິ່ງຍົກໃຫ້ເຫັນຜົນງານອັນໂດດເດັ່ນ ພ້ອມທັງຈຸດທີ່ຕັ້ງຕ້ອງໄດ້ປັບປຸງໃນການປະຕິບັດໜ້າທີ່ວຽກງານກໍ່ສ້າງຮາກຖານການເມືອງ ໃຫ້ມີປະສິດທິຜົນຍິ່ງຂຶ້ນ. ຈາກນັ້ນ, ທ່ານປະທານໃນກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມບາງບັນຫາ, ໂດຍເນັ້ນໃຫ້ເຫັນຄວາມສຳຄັນການເຄື່ອນໄຫວວຽກງານການເມືອງ ເພື່ອໃຫ້ບັນລຸເປົ້າໝາຍ. ກອງປະຊຸມຍັງໄດ້ຜ່ານໃບເກັບກ່ຽວຜົນງານ ພ້ອມກັບແລກປ່ຽນຄວາມຄິດເຫັນຈາກຜູ້ແທນກອງປະຊຸມຢ່າງກົງໄປກົງມາ, ເຊິ່ງໄດ້ສະຫຼຸບປະສົບການ ແລະ ແນະນຳວິທີການປັບປຸງການເຮັດວຽກໃຫ້ມີປະສິດທິຜົນຍິ່ງຂຶ້ນໃນໄລຍະຕໍ່ໄປ. ຫຼັງຈາກນັ້ນ, ກອງປະຊຸມກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍພະນັກງານຜູ້ທີ່ມີຜົນງານໂດດເດັ່ນ ແລະ ມອບໃບຍ້ອງຍໍໃຫ້ແກ່ພະນັກງານຫັນລົງກໍ່ສ້າງຮາກຖານການເມືອງຢູ່ຈຳປາສັກ ກ່ອນກັບຄືນສູ່ກົມກອງຈຳນວນເຈັດທ່ານ, ຍິງໜຶ່ງທ່ານ. ໜຶ່ງ ທ່ານ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ສອງ ທ່ານ ທູນນະຈັກ ໄຊປັນຍາ ຫົວໜ້າຂົນສົ່ງ ຫ້ອງການພະລາທິການທະຫານແຂວງ, ສາມ ທ່ານນາງ ມະໂນລັດ ອິນທະວົງ ຫົວໜ້າຂະແໜງໂຄສະນາອົບຮົມວັດທະນະທຳຂ່າວສານ ສະຫະພັນແມ່ຍິງແຂວງ, ສີ່ ພັນຕີ ສຳລີ ແກ້ວບົວພາ ຮອງຫົວໜ້າພະແນກກວດກາປ້ອງກັນກຳລັງ ຫ້ອງການເມືອງ ປກສ ແຂວງ, ຫ້າ ທ່ານ ພູວົງ ວົງຈະເລີນ ຮອງຫົວໜ້າຂະແໜງສົ່ງເສີມສຸຂະພາບຊຸມຊົນ ອົງການກາແດງ, ຫົກ ທ່ານ ແກ້ວມະນີ ພົມມີ ຮອງຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງ, ເຈັດ ທ່ານ ສຸບັນ ກັນຫາພັນ ຮອງຫົວໜ້າຂະແໜງມໍລະດົກໂລກ ວັດພູຈຳປາສັກ. ໃນຕອນທ້າຍ, ທ່ານ ວິໄລສັກ ສຸນທອນ ປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມ, ໂດຍທ່ານໄດ້ເນັ້ນໃຫ້ທຸກພາກສ່ວນຮ່ວມແຮງຮ່ວມໃຈກັນຢ່າງເຂັ້ມແຂງ ເພື່ອສ້າງຄວາມກ້າວໜ້າໃຫ້ກັບວຽກງານການເມືອງຂອງຮາກຖານເມືອງຈຳປາສັກ ໃຫ້ສອດຄ່ອງກັບນະໂຍບາຍ ແລະ ແຜນພັດທະນາຂອງແຂວງ ກໍຄືຂອງເມືອງໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ.